ດີທຸກຄົນ. ມື້ນີ້ກໍຊິມາຄົ້ນເລື່ອງເກົ່າເລົ່າຄວາມຫຼັງສູ່ລູກສູ່ຫຼານຟັງອີກ ພ້ອມດ້ວຍໝູ່ເພື່ອນ ແລະກະທຸກຄົນທີ່ເຂົ້າມາຕິດຕາມຮັບຊົມຮັບຟັງ. ໄດ້ເລົ່າມາແລ້ວໃນຄລິບກ່ອນວ່າ ຕົນເອງນີ້ກໍຫາລ້ຽງຊີບດ້ວຍການເປັນນັກດົນຕີ ຮັບຈ້າງເສບ ຫຼິ້ນຄີບອດປະຈຳຢູ່ຫ້ອງອາຫານ ເປັນອາຊີບຫຼັກ ເປັນລາຍໄດ້ຫຼັກ ແລະກໍຍັງໄດ້ແລ່ນສຳລໍ້ເປັນອາຊີບເສີມ. ຄືຕອນເຊົ້າ ຕື່ນແຕ່ເຊົ້າກໍອອກໄປແລ່ນສຳລໍ້ ສາຍແລ້ວກໍມາພັກຜ່ອນ ຕອນບ່າຍກໍໄປຊ້ອມເພງ ຕອນຄ່ຳກໍໄປເສບຢູ່ຫ້ອງອາຫານ ກໍດຳເນີນຊີວິດໝູນວຽນແບບນັ້ນເປັນປົກກະຕິມາເລື້ອຍໆ. ປີ 1996 ທາງກະຊວງການເງິນເພິ່ນກໍໄດ້ແຈ້ງການອອກມາເຖິງແຕ່ລະແຂວງ ແຕ່ລະພະແນກການກົມກອງທີ່ມີວົງດົນຕີ ຄືເພິ່ນແຈ້ງໃຫ້ຮູ້ວ່າຈະຈັດໃຫ້ມີການປະກວດຮ້ອງເພງໃນຂອບເຂດທົ່ວປະເທດ. ສະຖານທີ່ປະກວດກໍຈັດຢູ່ແຂວງສະຫວັນນະເຂດ ຊຶ່ງເປັນພາກກາງຂອງປະເທດ. ຜູ້ຢູ່ເໜືອກະລົງມາ ຜູ້ຢູ່ໃຕ້ກະຂຶ້ນມາ ພົບກັນຢູ່ພາກກາງວ່າຊັ້ນຊະ. ສ່ວນເນື້ອໃນໃນການແຂ່ງຂັນຫັ້ນກະແມ່ນແນໃສ່ປຸກລະດົມຂະບວນການເສຍອາກອນ ເສຍພາສີ ຕັ້ງກະຕິກາຂຶ້ນມາວ່າ ວົງດົນຕີວົງໃດທີ່ມີຄວາມປະສົງຈະເຂົ້າຮ່ວມແຂ່ງຂັນ ກໍຕ້ອງມີບົດເພງແຕ່ງຂຶ້ນມາໃໝ່ສາມເພງ ແລ້ວກໍບົດລະຄອນສັ້ນອີກໜຶ່ງບົດ ຄວາມຍາວກໍບໍ່ເກີນ 10 ນາທີຫາ 15 ນາທີນີ້ແຫຼະ. ແລ້ວກໍເນັ້ນໜັກມາພ້ອມວ່າໃນນັ້ນຕ້ອງມີເພງສັນລະເສີນພັກ ສັນລະເສີນທ່ານຜູ້ນຳໜຶ່ງເພງ, ເພງປຸກລະດົມຂະບວນການເສຍອາກອນຫັ້ນໜຶ່ງເພງ. ສ່ວນລາງວັນກໍເພິ່ນແຍກເປັນສາຍ ເຊິ່ງວ່າສາຍລະຄອນກໍມີລາງວັນທີໜຶ່ງ ທີສອງ ທີສາມ ແລ້ວກໍມີລາງວັນຊົມເຊີຍ. ເພງປຸກລະດົມຂະບວນການເສຍອາກອນກໍມີລາງວັນທີໜຶ່ງ ທີສອງ ທີສາມ ແລ້ວກໍລາງວັນຊົມເຊີຍ. ນອກຈາກນັ້ນກໍຍັງມີລາງວັນໃນນາມເປັນວົງອີກ ອັນນີ້ແຍກຕ່າງຫາກ ວົງໃດໄດ້ທີໜຶ່ງ ໄດ້ທີສອງ ກໍມີຄະນະກຳມະການເພິ່ນໃຫ້ຄະແນນ. ໄດ້ຮັບປະກາດແຈ້ງການຫັ້ນແຫຼະ ກໍອ່ານແລ້ວ ທຳຄວາມເຂົ້າໃຈກະຕິກາຮຽບຮ້ອຍ ແລ້ວກໍກຽມແລ້ວ ຄິດຫາເລື່ອງຫາຫົວຂໍ້ແລ້ວ ຊິເອົາມາແຕ່ງເປັນເພງ ຊິມາແຕ່ງເປັນລະຄອນ. ພາຍໃນອາທິດນັ້ນກໍຖືວ່າໝົກໝຸ່ນຢູ່ກັບການແຕ່ງການປະພັນແລ້ວ. ຕໍ່ມາບົດລະຄອນກໍໄດ້ແລ້ວ ເພງສັນລະເສີນນີ້ກໍໄດ້ແລ້ວ ແລ້ວກໍມີອີກເພງໜຶ່ງເພິ່ນບໍ່ໄດ້ບັງຄັບ ອັນນັ້ນກໍແລ້ວແລ້ວ. ຍັງແຕ່ເພງກ່ຽວກັບອາກອນ ກ່ຽວກັບພາສີຍັງບໍ່ທັນໄດ້ ແຕ່ກໍຄິດໆໄວ້ຢູ່ວ່າ ຊິເອົາຈັງຫວະແນວໃດ ທຳນອງແບບໃດ ຊິໃສ່ຊື່ເພງຫຍັງ ຄິດໄວ້ຢູ່. ກໍຍ້ອນວ່າຕົວເອງນີ້ຫັ້ນ ກໍມີອາຊີບແລ່ນສຳລໍ້ຢູ່ແລ້ວ ສຳລໍ້ເຮົາກໍເສຍປະຕັງທຸກເດືອນບໍ່ໄດ້ຂາດ ເສຍອາກອນຫັ້ນລະ ຢ້ານວ່າລູກຫຼານບໍ່ຮູ້ຈັກປະຕັງ. ວ່າເອົານີ້ລະ ເອົາກ່ຽວກັບສຳລໍ້ນີ້ແຫຼະວ່າ. ມື້ນັ້ນກໍຫຼັງຈາກເລີກເສບແລ້ວກໍກັບເມືອເຮືອນ ເມືອນຳທາງກໍຄິດໃສ່ແຕ່ເລື່ອງຊິແຕ່ງເພງນີ້ລະ ກໍເມືອນຳທາງແລ້ວ ຄິດໃສ່ທຳນອງມັນຫັ້ນນະ ຍັງຊິຫາເນື້ອໃສ່. ຮອດເຮືອນກໍປະມານບ່າຍໂມງກາງຄືນນີ້ແຫຼະ ຖ່າຍເຄື່ອງແລ້ວກໍມານັ່ງແຕ່ງເພງແລ້ວບັດນີ້. ພັດແຕ່ເຄີຍແຕ່ງເພງມານີ້ຫຼາຍເພງ ສ່ວນຫຼາຍກໍແຕ່ງແລ້ວພາຍໃນມື້ນັ້ນໂລດໄດ໋. ແຕ່ກໍມີບາງເພງທີ່ບໍ່ແລ້ວໃນມື້ນັ້ນ ຍ້ອນມີວຽກມີງານກໍປະໄປ ມື້ໜ້າຈັ່ງມາແຕ່ງຕໍ່ ລາງເທື່ອກໍສາມສີ່ມື້ຈັ່ງແລ້ວກໍມີ. ແຕ່ວ່າເພງນີ້ນີ້ ເພງທີ່ແຕ່ງດຽວນີ້ ເພງທີ່ເອົາເຂົ້າເສັງນີ້ ໃຊ້ເວລາແຕ່ງ 5 ນາທີເທົ່ານັ້ນ. ເພງດຽວໃນຊີວິດນີ້ທີ່ແຕ່ງແລ້ວໄວ. ກະໃສ່ຊື່ເພງວ່າ ສາມລໍ້ໃຈດີ ກະໃຈດີແລ້ວເນາະ ກະໄປສົ່ງບໍ່ເອົາເງິນກະມີຫຼາຍ. ແຕ່ງແລ້ວ ແລ້ວກະຮ້ອງທົດລອງແລ້ວ ອັນນີ້ເພື່ອໃຫ້ຫຼຽນໄຫຼ ຢ້ານລືມ ຢ້ານຫຼົງທຳນອງກັບປານນີ້ ຄືມັນເປັນຈັງຫວະເຊີງ. ຕື່ນກ່ອນໄກ່ ຈິດໃຈບໍ່ເຄີຍຫົດຫູ່ ຍາມເຊົ້າຕຣູ່ ແນວຄິດຕິດຢູ່ທີ່ທາງ ມື້ວານຜ່ານໄປ ມື້ໃໝ່ຍັງມີຄວາມຫວັງ ຟ້າວອອກຈາກຮັງ ຫວັງໄດ້ຄ່າເຂົ້າຄ່າປາ ເປີດໂອກາດ ໃຫ້ຄັນຫຼັງຊິງໄປກ່ອນ ເຮົາຕ້ອງຜ່ອນຄວາມໄວ ຄ່ອຍໄປຄ່ອຍມາ ເພື່ອຮັບປະກັນບໍ່ໃຫ້ມັນມີບັນຫາ ໃນຕາສອງຕາ ຫຼຽວຫາແຕ່ຜູ້ໂດຍສານ ວ່າເວຈິດໃຈນຳສາມລໍ້ຄັນເກົ່າ ເງິນຄ່າເຊົ່າຍັງຄ້າງຕັ້ງແຕ່ມື້ວານ ເງິນເສຍພາສີ ມື້ນີ້ຕ້ອງຫາໃຫ້ທັນ ມື້ອື່ນວັນຈັນ ຕ້ອງໄປຊຳລະໃຫ້ແລ້ວ ຄອຍອົບອຸ່ນຈິດໃຈຂຶ້ນນຳຈັ່ງວ່າ ຫຼຽວເຫັນໜ້າແມ່ຄ້າຢືນຢູ່ເປັນແຖວ ມື້ກ່ອນເຕັມທີ່ ມື້ນີ້ດວງດີຂຶ້ນແລ້ວ ໂອ້ ສາວສີແວວ ສາວຫຼ້າໄປນຳອ້າຍບໍ່. ຈາກນີ້ກະເຊີງແລ້ວ ແບບເຊີງຊ່ວງເຮືອນີ້ນະ ເອີຍຫຼ້າເອີຍຄຳ ໄປນຳອ້າຍບໍ່ ມາຂີ່ສາມລໍ້ ນ້ອງຈະປອດໄພ ອ້າຍບໍ່ແລ່ນໄວ ຄ່ອຍໄປຄ່ອຍງານ ລົດອ້າຍໄດ້ຜ່ານ ກວດກາຢ່າງດີ ອ້າຍເສຍພາສີ ທຸກປີບໍ່ຂາດ ມີອະນຸຍາດ ມີປະກັນໄພ ມີໃບຂັບຂີ່ ມີໃບຂັບຂີ່ ມີເສຍຄ່າທາງ ທະບຽນກໍຍັງບໍ່ເບິດກຳນົດ ທາງຊື່ຫຼືຄົດ ອ້າຍຊິພາໄປ ທາງໃກ້ຫຼືໄກ ອ້າຍຂໍໄປສົ່ງ ອ້າຍບໍ່ເຄີຍບົ່ງ ກົງເອົາລາຄາ ນວນນ້ອງໂສພາ ໄປນຳອ້າຍບໍ່ ໄປນຳອ້າຍບໍ່. ອັນນີ້ຕົວຢ່າງ ມັນຊິຮ້ອງບໍ່ມ່ວນດອກ ສຽງບໍ່ໄດ້ເລື່ອງແລ້ວ ແຕ່ວ່າມື້ແຂ່ງຂັນຫັ້ນ ໂອ້ ນັກຮ້ອງລາວກໍໃສ່ເຕັມທີ່ ໂອ້ ສຸດຢຽດເດ້ ຄັກເດ້ ມື້ນັ້ນນະ ມ່ວນ. ກະເລົ່າຫຼຽນໄຫຼແລ້ວ ຈົບແລ້ວ. ຕື່ນເຊົ້າມາກະເອົາເນື້ອໃນທັງໝົດໄປຍື່ນຕໍ່ຄະນະກຳມະການເພິ່ນ. ຮອດມື້ແຂ່ງຂັນແລ້ວກະໃສ່ເຕັມທີ່ໄປມັນແລ້ວຫັ້ນນີ້. ແຂ່ງຂັນແລ້ວທົ່ວບໍ່ດີແລ້ວ ບາດນີ້ເພິ່ນກະສະຫຼຸບຄະແນນ ແລ້ວກະຈັດພິທີປະກາດຄະແນນ ປະກາດລາງວັນຢ່າງຍິ່ງໃຫຍ່ແລ້ວ. ຄະນະວົງດົນຕີແຕ່ລະວົງກະໄປຮ່ວມຟັງນຳກັນ ເພິ່ນກະປະກາດແລ້ວ. ວົງເຮົານີ້ ລະຄອນ ເວົ້າລະຄອນກ່ອນ ໄດ້ລາງວັນຊົມເຊີຍ ໄດ້ເງິນ 90,000 ກີບ. ເພງສາມລໍ້ໃຈດີເຮົານີ້ ຈັດຢູ່ໃນສາຍນັ້ນ ໄດ້ລາງວັນທີໜຶ່ງໃນສາຍ ເອົ້າ ໄດ້ເງິນ 150,000. ບາດນີ້ໃນນາມຂອງເບິດວົງດົນຕີນະ ວົງເຮົາໄດ້ອັນດັບທີສອງທົ່ວປະເທດ ວ່າໄດ້ເງິນລາງວັນ 300,000 ກີບຕອນນັ້ນ. ກະພາກັນດີອົກດີໃຈແລ້ວ ແຕ່ກະເປັນໜ້າເສຍດາຍຢູ່ທີ່ວ່າສິ້ນສຸດການແຂ່ງຂັນແລ້ວ ບັນດາສຽງເພງເຫຼົ່ານັ້ນ ກະໝາຍເຖິງເພງເຮົານີ້ແດ່ ກະເພງຂອງວົງອື່ນໆແດ່ ກະມີແຕ່ເພງມ່ວນໆຫຼາຍຢູ່ເດ້ ກະສິ້ນສຸດໄປຕາມໆກັນ ຄືວ່າແຂ່ງຈົບແລ້ວກະຈົບ ບໍ່ມີໃຜເອົາໄປກະຈາຍຕໍ່ເລີຍ ເປັນໜ້າເສຍດາຍອີ່ຫຼີເດ້. ອັນນີ້ກະມາເລົ່າສູ່ກັນຟັງຊື່ໆດອກ ເຮົາຊິລາຄລິບນີ້ສ່ຳນີ້ເນາະ. ຂອບໃຈທຸກຄົນທີ່ເຂົ້າມາຕິດຕາມຮັບຊົມຮັບຟັງ.